ໜຶ້ງເຂົ້າມາຊ່ວຍວຽກທີມງານຊ່າງ. ໄດ້ຊ່າງອຸ້ມມາເປັນອ້າຍເຂີຍນີ້ເອົາບໍ່? ແຮງດີ ແຮງດີບໍ່? ໂດຍ ເບິ່ງໜ້າທິດາ ສະແດງເລີຍ. ເຂີນນີ້ນະ ເຂີນນີ້ນະ. ທີມງານຊ່າງເຮົາກຳລັງຕັດເນາະ ວັດແທກ ເອົາພຽກແທກ ແລ້ວກໍຊິຕັດສັງກະສີໃຫ້ມັນພຽງ ມັນຈະງາມ. ບໍ່ຕັດບໍ່ພຽງບໍ່ງາມເດ້. ໂຕດຽວເລີຍ ຂີ້ລ້າລົງ ເລີຍ. ຍິງນັ້ນນະ ຢ້ານຍິງນັອດ ຮູຫົວມຶງຫັ້ນນະ. ກັບຕັດພາບມາທີ່ສາມສາວບັດນີ້ເນາະ. ສາມສາວເພິ່ນມາແຕ່ໄຮ່ແຕ່ສວນ ມາໝົດສາມອ້າຍນ້ອງເລີຍມື້ນີ້. ເພິ່ນຈະມາໜຶ້ງເຂົ້າມາຊ່ວຍວຽກທີມງານຊ່າງ. ນ້ຳເຈົ້າໜ້ອຍຈະໄປເປີດບໍ່? ໄດ້ນ້ຳ ເຮົາຈະໄປເປີດເນາະ. ຈັກໜ້ອຍ ມາດອກເອີຍນະ ແພງມີຈັກໜ້ອຍກ່ອນ ຈັກໜ້ອຍກ່ອນເນາະ. ໂດຍ ດຽວຕາປັດກວາດ ຄຽງເອົາຂຶ້ນ ຄຽງສັ່ນຢູ່ເທິງພຸ້ນ. ສັ່ນໄວ້ ເຮົາກໍແບ່ງເບົາກັນໄປເນາະ ຫຼາຍໆຄົນເຮັດຊ່ວຍກັນກໍແບ່ງເບົາ. ຕົວນີ້ປັດລົງ ເອົາກະຕຸກນ້ຳເອົາລົງໂລດ ເອົາລົງເຂົ້າໄວ້ໃນກ່ອງພຸ້ນ. ໂອເຄ ນັ້ນລະ ທີ່ 466 ບໍ່ລຸງມາລັງໜ້ອຍໜຶ່ງພີ່ນ້ອງ. ນີ້ແຫຼະເນາະ ມັນບໍ່ແມ່ນເຮືອນ ອັນນີ້ມັນເປັນຕູບ ພໍໄດ້ນອນພັກ ພໍໄດ້ນອນເຊົາ ມີເຫື່ອມີແຮງ. ເອົາຕົວກ້ອນໃໝ່ ຕົວນັ້ນມາເປັນອັນນັ້ນ. ນ້ອງວັດສະໜາ ສະເປັກບ່າວຕ່າງປະເທດໄດ໋ນີ້ ສະເປັກຝຣັ່ງ ດີໂປດີເຈເດີຍ. ຈີນບໍ່? ຈັກ ສະເປັກອິນເດຍບໍ່ຈັກນີ້ ຫຼືວ່າສະເປັກແອຟຣິກາວະ? ຢ່າແຕ່ງໜ້າລະຄັກ. ແຕ່ງໜ້າລະງາມ ເຂົາເອີ້ນວ່າຄົນດຳກ້ຽງ ອັນນີ້ເນາະ ຄົນດຳກ້ຽງ ເບິ່ງບໍ່ເບື່ອເນາະ. ມີຫຍັງຫົວນ້ອງ ຫົວເອື້ອຍເລີຍ ຄືຂາກະຈັກຫົວໂຕເລັກ ກະຈັ່ງວ່າຄົນດຳກ້ຽງນະບໍ່? ເສຍຄວາມຮູ້ສຶກບໍ່? ວ່າ ທີ່ຈິງໃນສັບ ແລ້ວຊິເວົ້າແນວໃດ ຄົນຂາວກ້ຽງຊິບໍ່? ຮ້າຍບໍ່? ໂອ້ ເຂົາເຈົ້າເວົ້າດຳ ແກ້ວຕາຮ້າຍບໍ່? ບໍ່ແມ່ນວາສະໜາ ຄືກັນນະ ເພິ່ນວ່າຕາໃຫຍ່ ບໍ່ໃຫຍ່ຊ່ຳນີ້ ເທົ່ານັ້ນເດ້ ຄັນເຂົາວ່າຕາໃຫຍ່ ບໍ່ໄດ້ໃຫຍ່ຊ່ຳ. ບໍ່ຕ້ອງອາຍດອກ ອາຍເຮັດຫຍັງ? ແບ່ງວຽກກັນພີ່ນ້ອງ ຊ່ວຍກັນເຮັດ ຊ່ວຍກັນຫາ. ທາງດ້ານເທິງກໍກຳລັງເລັ່ງ. ຕັດໃຫ້ພິຖີພິຖັນ ຕັດໃຫ້ມັນງາມນະ. ແລ້ວລະບໍ່ໄປເສຍຫຍ້າ? ຍັງຫຼາຍ 10 ມື້ພຸ້ນແຫຼະ. ປາໂທ້ ຫຍ້າຫຍັງ? ເສຍຫຍ້າເຂົ້ານີ້ ຫຍ້າເຂົ້າສວນເຊນີ້ບໍ່ ຫຼືວ່າຟາກເຊ? ຟາກເຊ. ບໍ່ໄດ້ໄປພຸ້ນ? ຟາກເຊບໍ່ແມ່ນ. ໂອ້ ທາງອ້າຍບໍ່ຍັງບໍ່ໄປ. ບໍ່ເຄີຍໄປຈັກເທື່ອບໍ່ອ້າຍຕອນນີ້? ໂດຍ. ໂອ້ ຄືຊິຫຼາຍນີ້ເນາະ. ຖ້າອ້າຍໄປເບິ່ງເນາະ ເມືອງເຮົາມີແຕ່ ບາດໝົດເນາະ ບາດ ຫຍ້າບາດໝົດພີ່ນ້ອງ. ຫຍ້າກໍຫຼາຍ. ຂົ້ວແບບນີ້. ອັນນີ້ນີ້ໄດ໋. ຂົ້ວແບບນີ້. ເອີຍ ເຮັດໃຫ້ຊິໄດ້ກິນເຂົ້າບັດນີ້ ເຂົ້າກໍງາມຢູ່ບໍ່? ເຂົ້າ ບໍ່. ເຂົ້າກໍບໍ່ງາມ. ອັນຕະລາຍເນາະ. ຫຍ້າ. ເຂົ້າກໍບໍ່ງາມ. ຫຍ້າຫຼາຍແຫຼະ ເຂົ້າບໍ່ງາມ. ຫຍ້າຫຼາຍ ເຂົ້າເລີຍບໍ່ງາມ. ຖ້າສົມມຸດເຮົາເສຍຫຍ້າໄດ້ກໍງາມເນາະ. ໂດຍ. ນີ້ແຫຼະພີ່ນ້ອງ ຊ່ວຍກັນເນາະ ຮ່ວມດ້ວຍຊ່ວຍກັນ ເຮັດວຽກເຮັດງານ. ເດີ ດັງໄຟທາງນີ້. ນັ່ງລົງ ຖ່ານ ເອົາຫຍັບເຂົ້າພີ້ຖ່ານ. ນັ້ນລະ ໂອເຄ ໄປຕໍ່ໄປເຕີມ. ໃສ ຊິລຸກຢູ່ບໍ່ ດັງຟືນດັງໄຟນີ້? ລຸກແລ້ວ. ດຽວເຂົາຖົມມັນ ມັນຈະກວ້າງ. ດຽວ ເອົາໂຕນ້ອຍໆ ເອົາໃສ່ ເປັນຕອນໃສ່ ຕ້ອງຫັດດັງເຕົາເດ້. ຕໍ່ໜ້າໄປ ຖ້າເຈົ້າຕ້ອງໄດ້ດັງເຕົາ ຕໍ່ໜ້າໄປຊິໄດ້ເຮັດເຕົາຖ່ານແລ້ວເນາະ ມື້ນີ້ເນາະ. ເຕົາຟືນບໍ່ໄດ້ແລ້ວ. ບໍ່ ກະດັງຟືນກະໄດ້ ແຕ່ວ່າໃຫ້ຕັດເປັນທ່ອນ ເຂົ້າໃຈບໍ່? ຕັດເປັນທ່ອນຍາວໆ ກວ່ານີ້ຈັກໜ້ອຍ ຍາວກວ່າຄືບ ປະມານຄືບປາຍອ້າຍ. ນີ້ປະມານສ່ຳນີ້ ອັນນີ້ປະມານສ່ຳນີ້ ແລ້ວກະເຮົາຜ່າ ແລ້ວຊື້ເຕົາໂຕລຸ້ນດັງຟືນໄດ້ເນາະ ໂຕມັນບໍ່ມີອັນນີ້ ຖອດອອກ ແລ້ວກະໃສ່ຟືນ ຄືໂຕຢູ່ເຮືອນນັ້ນເດ້ ແນວນັ້ນແຫຼະ. ແຕ່ຢ້ານມັນດຳເດ້. ດຳຫຼັງຄານັ້ນ ເຈົ້າກະດັງທາງນອກ ເຈົ້າຈະໜຶ້ງເຂົ້າ. ແລ້ວແຕ່ເຈົ້າ ແລ້ວເຈົ້າຈະເຮັດແນວໃດກໍແລ້ວແຕ່. ເອົາກ້ອນນ້ອຍໆໃສ່. ນີ້ເອົາກ້ອນນ້ອຍໆນີ້ ດຳໝົດມືເຈົ້າເນາະ ເພື່ອຈະໄດ້ ເພື່ອດັງໄຟຕິດດຳໝົດ. ທາແກ້ມເຈົ້າຂອງ ທາໄປທາມາດຳໝົດເນາະ. ມື້ນີ້ເຮົາຊິໄປເກັບຜັກມາຊຸບມື້ນີ້ ເຮົາຊິເຮັດເມນູຊຸບຜັກເນາະ. ມີຫຍັງແດ່ຢູ່ສວນເອົາມາຊຸບ? ມີແຕ່ຫຍ້າ. ມີແຕ່ຫຍ້າບໍ່? ມີແຕ່ຫຍ້າ. ອ່ະ ປ່ອຍໃຫ້ມັນຂຶ້ນກ່ອນ ມັນຄືຊິບໍ່ລຸກແທ້ນີ້. ປ່ອຍໄຟ ເອົາສ່ຳນີ້ກ່ອນ ໃຫ້ມັນຂຶ້ນ ໃຫ້ມີໄຟຂຶ້ນກ່ອນ. ນີ້ ໂອເຄ. ຕອນນີ້ກໍເລັ່ງງານພີ່ນ້ອງ. ມັນລະອຽດຈົບງາມ. ໂອເຮົາໄປໃສເນາະ ຄືບໍ່ເຫັນເນາະ ໂອເຮົາເນາະ. ບໍ່ເຫັນ. ບໍ່ເຫັນບໍ່? ເຫ່ຍແລ້ວໂອກໍໄດ້ເນາະ ຢູ່ຫຼາຍມື້ພໍດີໂອກໍເຫ່ຍ ໂອກໍເສຍ. ມື້ນີ້ຊິໃຫ້ທິດາເຮັດຊຸບຜັກເປັນບໍ່? ຮະ? ເຮັດແນວໃດ? ເຮັດຊຸບຜັກ ເຮັດແນວໃດ? ຊຸບຜັກ. ບໍ່ຮູ້ອີກ ຊຸບຜັກ ກໍໄປເອົາຜັກຫັ້ນແຫຼະ ຢູ່ສວນນີ້. ຜັກອີ່ຫຍັງແດ່ທີ່ມັນກິນເປັນນະ ທີ່ເຮົາມາລວກຫັ້ນເດ້. ຄັນຜັກມັນຕົ້ນກິນເປັນບໍ່? ຍອດມັນຕົ້ນກິນເປັນບໍ່? ຍອດມັນຕົ້ນມີບໍ່? ຢູ່ໄຮ່ ຢູ່ສວນເຈົ້ານັ້ນ ໄດ້ບໍ່? ເອົາຍອດມັນຕົ້ນ ຄັນມີໝາກແຂ້ງຂົມກໍເອົາໝາກແຂ້ງນຳ ແລ້ວກໍເອົາໝາກເຂືອຈັກໜ້ອຍ. ລວກບໍ່ໄດ້ບໍ່? ໂອ້ ກິນບໍ່ເປັນບໍ່ເອົາ? ໂອ້ ຢ່າຊະ ຄັນມັນຍາກເຮົາກໍບໍ່ກິນ ຢ້ານຈະໄດ້ກິນ ບາງເທື່ອບາງຄົນກໍຄັນຄໍບໍ່ໄດ້ເດ້. ເມົາ ບໍ່ໄດ້ເມົາ. ບໍ່ເມົາບໍ່? ສາມສາວເພິ່ນມາຊ່ວຍກັນ ມັນກໍຄົບລົດພີ່ນ້ອງເອີຍ ພໍໄດ້ມີວຽກມີງານຊ່ວຍເຫຼືອກັນ. ທາງນີ້ກໍອູດທີມງານຊ່າງອຸ້ມແລ້ວທາງນີ້ ດັງໄຟອູດແລ້ວ. ມື້ອື່ນກໍຖືວ່າໂບກທາງນອກ ທາງໃນແລ້ວກໍຊິເຂົ້າຮູບເຂົ້າຮ່າງແລ້ວ ບັດນີ້ງາມແລ້ວບັດນີ້ເນາະ. ເບິດເລີຍ. ສວຍເລີຍແຫຼະບັດນີ້. ເອີ ໃສ່ເມນູແລ້ວກໍແລ້ວ ເນາະ ຖືວ່າຈະສຳເລັດແລ້ວ ປິດຈັອບແລ້ວງານ ແຍກຍ້າຍແລ້ວເນາະບັດນີ້ເນາະ. ຄິດຮອດທີມງານສ້າງແລ້ວເນາະ. ໂອ້ ເພິ່ນມາຢູ່ນີ້ກໍເດືອນປາຍພຸ້ນເດ້. ຫຼາຍອີກນີ້ ນີ້ກົ້ນມັນ. ໂອ້ ແມ່ນ. ເອີ ເກາະໄວ້. ຢ່າຟ້າວໃສ່ເດີ ໃຫ້ມັນລຸກໆກ່ອນ. ເອົາປະໄວ້ນີ້ ມີແຕ່ຈະໄປເຊາະເຂົ້າໃສ່ນີ້ກ່ອນ. ເອີ ຄັນເອົາໃສ່ມາແຮງຄວັນ. ໄດ້ ໂອເຄ ເບົາໄປແດ່ມື້ນີ້ເນາະ ໃຫ້ສາມສາວເພິ່ນເຮັດວຽກ. ໄດ້ນັ່ງເປັນກຳລັງໃຈໃຫ້. ສະບາຍແລ້ວ ຕໍ່ໄປກໍໄດ້ ມີເຮືອນມີຊານເປັນຂອງເຈົ້າຂອງແລ້ວ. ສະບາຍ. ໄດ້ອອກມາຢູ່ພີ້ ສະດວກສະບາຍ. ບໍ່ເອົາຄ້ອນກົ້ນເດີ ມັນຊິອັນນັ້ນ ຢ້ານຂີ້ຫີນ ຄົບມາຂີ້ຫີນດັງຄວາບໂລດ. ບໍ່ໄຫວ ບໍ່ໄຫວ. ເອົາ ສູ້ໆເດີຊ່າງອຸ້ມເດີ. ແລ້ວລະບໍ່? ໂອ້ ສຸດຍອດ ສຸດຍອດ. ສົມແລ້ວ ສົມແລ້ວ. ຊິໄດ້ຢູ່ພີ້ບໍ່ເນາະ ຊ່າງອຸ້ມນີ້ເນາະ? ບໍ່ ຊ່າງອຸ້ມ ຊິໄດ້ຢູ່ພີ້ບໍ່ນີ້? ແນ່ ຕ້ອງໄດ້ຝາກໄວ້ຢູ່ພີ້ຄົນໜຶ່ງເດ້ເນາະ ພໍໄດ້ຕໍ່ເຕີມບ້ານເດ້ຢູ່ນີ້. ເອົ້າ ຫົວແລ້ວຊິໄດ້ອ້າຍເຂີຍເນາະ. ແຮງດີບໍ່? ໂດຍ. ເອີ ໄປສຳພາດກ່ອນເດີ ສຳພາດສອງສາວກ່ອນ. ຕອບເລີຍ ບໍ່ໂທຍເລີຍນະ. ເອີ ເປັນແນວໃດ? ຄັນສົມມຸດວ່າ ອັນນີ້ເຮົາລັກຖາມກັນເນາະ ສອງອ້າຍນ້ອງເຮົາ ລັກຖາມໄວ້ເອື້ອຍເຮົາ. ຫຍັງ ຢ່າແນມມາແມ່ ທາງນັ້ນ ຢ່າແນມມາແມ່ ຊິຖາມສອງຄົນນີ້ນະ. ຢ່າເບິ່ງ ຢ່າເບິ່ງນັ້ນ. ໄປຖາມເດີ ຖ້າສົມມຸດນີ້ ໄດ້ຊ່າງອຸ້ມມາເປັນອ້າຍເຂີຍນີ້ ເອົາບໍ່? ແຮງດີ. ແຮງດີບໍ່? ໂດຍ. ເຮັດຫຍັງກໍເປັນ. ເຮັດຫຍັງກໍເປັນ. ໂດຍ ແລ້ວຢາກໄດ້ເນາະ. ໂດຍ. ອ້າຍເຂີຍດຽວນີ້ຫາ ອ້າຍເຂີຍດຽວນີ້ຫາບໍ່ໄດ້ ຫາບໍ່ໄດ້ເນາະ. ອ້າວ ດີໆເລີຍ ພຸ້ນນະ. ເອີ ນາງເອກກໍເປັນຫ່ວງຂະໜາດ ນາງເອກກໍຫຼຽວປັບເລີຍ. ບໍ່ໄດ້ກິນດອກຊ່ຳນີ້ ສັ່ນແຍກໆໆຢູ່. ຢ່າງສັກສີ່ຫ້າ ລຽບຮ້ອຍເນາະ. ໂອ້ ສຸດຍອດ ສຸດຍອດ. ມີແຕ່ລໍຈັງຫວະຝົນຕົກບັດນີ້ ໃຫ້ກວດສອບເບິ່ງບ່ອນໃດຮົ່ວ ບ່ອນໃດຊຶມ ເພິ່ນກໍຂຶ້ນແກ້ໄຂອີກ. ຮັບປະກັນ 100% 100% ເນາະ. ອັນໃດຊ່າງອຸ້ມດີເນາະ. ໂດຍ. ຜູ້ຊາຍແບບຊ່າງອຸ້ມນີ້ເຄີຍເຫັນຢູ່ບໍ່? ບໍ່. ເຄີຍມີຢູ່ບໍ່? ບໍ່ມີຢູ່ບ້ານ. ບໍ່ມີເນາະ. ໂອ້ ສົມມຸດວ່າໄປແຕ່ລະບ່ອນແຕ່ລະທີ່ນີ້ ເຄີຍມີຜູ້ຊາຍແບບນີ້ບໍ່? ບໍ່ເຄີຍເຫັນ. ບໍ່ເຄີຍເຫັນເນາະ. ໂດຍ. ຄັ້ງແລກໃນຊີວິດຂອງເຈົ້າເນາະ. ໂດຍ. ທີ່ໄດ້ເຫັນແບບຜູ້ຊາຍທີ່ວ່າ ຜູ້ຊາຍເຮັດອາຫານ ເຮັດຫຍັງກໍເປັນ. ເອີ ເຮັດວຽກເຮັດງານເນາະ. ໂດຍ. ຜູ້ຊາຍຢູ່ບ້ານຂ້ອຍ ເຂົາເສຍຫຍ້າກໍເກັ່ງຄືກັນ ແຕ່ວ່າເຮັດອາຫານກໍເປັນ ແຕ່ວ່າຂີ້ຄ້ານ. ເອີ ເສຍຫຍ້າກໍເກັ່ງຄືກັນເນາະ. ໄຖນາກໍເປັນ ຖາງໄຮ່ກໍເປັນ. ໂອ້ ຜູ້ຊາຍບ້ານເຈົ້າໃດ? ໂດຍ. ເອີ ມັນກໍເກັ່ງຄົນລະແບບຊັ້ນນະເນາະ. ໂດຍ. ເອີ ທາງຈຸອ້າຍພັດສ່ວນຫຼາຍເຂົາເຈົ້າຈະບໍ່ຄ່ອຍເຮັດແລ້ວ ເສຍຫຍ້າເສຍຄາເນາະ. ສ່ວນຫຼາຍຈະໄປຫາເງິນ ຫາເງິນມາແລ້ວກໍຮັບຈ້າງຄົນມາເສຍເນາະ ເຮົາຈັ່ງບໍ່ເມື່ອຍເດ້. ຄັນເຮົາໄປເຮັດເອງນີ້ ຖາມວ່າແລ້ວບໍ່ວຽກ ແລ້ວ ແຕ່ມັນດົນເນາະ. ເອົາ ສະແດງສະຫຼຸບງ່າຍໆເລີຍເນາະ ທັງສອງນ້ອງເພິ່ນວ່າ ຄັນໄດ້ຊ່າງອຸ້ມເປັນອ້າຍເຂີຍນີ້ ເຕັມໃຈໃຊ່ໄໝ? ດີໃຈຫຼາຍ. ເຕັມໃຈແຮງ. ແຮງດີໃຈອີກເນາະ. ໂດຍ. ສະບາຍເລີຍ ຕໍ່ໜ້າໄປກໍຕໍ່ເຕີມບ້ານເນາະ. ໂດຍ. ຕໍ່ເຕີມອອກດ້ານຂ້າງເນາະ ຊ່າງອຸ້ມໄປຫາເງິນມາໄດ້ ຊື້ລົດຈອດທາງຂ້າງອີກ. ໂອ້ຍ ນາງເອກກັບພະເອກພຸ້ນເດ້ ເພິ່ນປິ່ນຂ້າງປິ່ນຫຼັງໃສ່ກັນພຸ້ນເດ້. ເໝາະສົມຢູ່ເດ້ເນາະ. ເໝາະສົມ. ເອີ ຄືຢູ່ບໍ່? ຄືເອີຍ ຄືບໍ່? ເບິ່ງໜ້າທິດາ ສະແດງເລີຍ. ເອີ ເຂີນນີ້ນະ ເຂີນນີ້ນະ. ກຽມຊິເມືອວ່ານັ້ນໃສ່ເນາະ. ເອີ ບັດຊິເມືອຈັ່ງເຍີຍໃສ່ເດ້. ຊິເມືອຈັ່ງເຍີຍໃສ່. ເອີ ເອີ ມີຫຍັງກໍຟ້າວເວົ້າໄດ້ນະ. ໝູບອກໄກ່ວ່າເຮັດຫີນນະ. ເບິ່ງໜ້າ ເບິ່ງໜ້າກັນ ແຕ່ກໍເບິ່ງໜ້າ. ເອີ ຢອກໂລດ ຢອກໃສ່ ຢອກໃສ່. ເຮັດຫີນນະ. ຮະ? ໄກ່ຫຼືໝູ? ບໍ່ ຊ່າງອຸ້ມຖາມວ່າ ຮີດບ້ານເຈົ້າເອົາໝູບໍ່ ເອົາໄກ່? ເອົາໝູເນາະ. ເອົາໝູ. ໂອ້ ໝູບໍ່? ເຮັດຫຍັງເອົາໝູເອົາຄວາຍ? ເອົາຄວາຍ. ເອົາ ຖ້າສົມມຸດເປັນອັນນັ້ນກັນເດ້ ເປັນແກ້ວດອງສອງຊັ້ນ ໄດ້ກິນຊີ້ນຮ່ວມພາ ກິນປາຮ່ວມຕ້ອນນີ້ເນາະ. ແລ້ວແຕ່ ກິນໝູ ກິນໝູ. ກິນໝູບໍ່? ງົວ. ໂອ້ ກິນໝູກິນງົວເນາະ. ໝູ. ລຸ້ນນີ້ມັນຕ້ອງງົວແລ້ວແຫຼະເນາະ. ໂດຍ ແຮງດີ. ງົວຂະໜາດ. ເຍີຍໃສ່ກ່ອນເນາະ. ເໝາະສົມກັນດີເດ້ພີ່ນ້ອງເອີຍເນາະ. ຊ່າງອຸ້ມເພິ່ນກໍເປັນວິຊາການ. ອີຫຍັງ? ກໍວ່າຖ້າໄດ້ຊ່າງອຸ້ມດີແຮງ. ດີຫຼາຍແມ່ນບໍ່? ໂດຍ. ຫາອ້າຍເຂີຍດີໆແບບນີ້ເນາະ ຍາກເດ້ເນາະ. ຍາກ. ເຮັດວຽກເຮັດງານກໍເປັນເນາະ ແລ້ວກໍຫາເງິນກໍເກັ່ງ. ເອີ ແຕ່ຢ້ານອ້າຍອຸ້ມບໍ່ມັກ. ຢ້ານອ້າຍອຸ້ມບໍ່ມັກເນາະ. ເອີ ອ້າຍອຸ້ມມັກບໍ່ ອ້າຍອຸ້ມ? ມັກຢູ່ຕິນ້ອງສາວນີ້ ສົນໃຈ. ເວົ້າຫຍັງ? ນ້ອງສາວສອງຄົນເວົ້າວ່າຢ້ານແຕ່ອ້າຍອຸ້ມບໍ່ມັກວ່າ. ໂອ້ຍ ແຮງມັກເລີຍເນາະ. ຢ້ານບໍ່ມັກເອື້ອຍເຈົ້າວ່າ ຢ້ານບໍ່ມັກເອື້ອຍຂ້ອຍ ເຫັນບໍ່? ທິດາໜ້າແດງວະ ໃສ່ເບິ່ງເດີ ແດງອີ່ຫຼີວະ. ທຳມະດາ. ທຳມະດາເນາະ. ເອີ ຢອກບໍ່ໄດ້ເນາະ ຢອກໃຈອ່ອນໄຫວເນາະ ທິດາເນາະ. ໄປນັ້ນບໍ່? ໄປບັດນີ້ ຊ່າງອຸ້ມຊວນໄປນັ້ນໄດ໋ບັດນີ້ ເຮົາໄດ໋ ໄປເອົາໝາກໄຟ. ຮະ? ໃຫ້ທີມງານຊ່າງນີ້ແຫຼະ ດຽວທີມງານຊ່າງເບິ່ງ ເຮົາຄ້າງຫວດເຂົ້າໄວ້ແລ້ວເຮົາກໍໄປຫາເກັບຜັກເນາະ ແລ້ວກໍໄປຕັດຫວາຍນຳເດ້ ຕັດຫວາຍມາສຸບໃສ່ເລີຍ ປົ່ນເນາະ ເນາະ ຫວາຍເນາະ ແຊບໆ ປາເຮົາກໍມີໃນຕູ້. ຢູ່ໃສຜາ? ຫາໄປ ຫາຜາຫາຫຍັງ ຖ້າເຮົາບັດນີ້ ໄປ ໂກະປູດໂກະແກັດ ໂກະແລ້ວແມ່ນຜາບໍ່? ໂດຍ. ມີດຜາ ສຳເລັດແລ້ວພີ່ນ້ອງ ມີແຕ່ມື້ອື່ນໂບກ ຫຼືວ່າຊາບເນາະ. ນີ້ທາງໃນນີ້ກໍຖືວ່າເພິ່ນກໍ່ຮຽບຮ້ອຍ ກໍ່ຕັນກໍ່ອັດເລີຍ ຮຽບຮ້ອຍ. ຫ້ອງນ້ຳກໍຮຽບຮ້ອຍແລ້ວພີ່ນ້ອງ. ສະດວກສະບາຍເລີຍເພິ່ນວ່າ ເຮືອນສາວເພິ່ນ ແຕ່ອາດຊິມືດໜ້ອຍໜຶ່ງ ເນື່ອງຈາກວ່າເຮົາກໍ່ຕັນມາເລີຍ. ໄປ ມີແຕ່ຫວດເຂົ້ານີ້ ຫວດເຂົ້ານີ້ຝາກນາຍຊ່າງເດີ ນາຍຊ່າງເບິ່ງເດີ ຫວດເຂົ້າເດີ. ນ້ຳໃສ່ຫຼາຍຢູ່ບໍ່ທິດາ? ເຮີ້ຍ ເອີ ເອົາໄປແລ້ວນ້ຳກິນນະ ນ້ຳກິນໄປນຳ. ແລ້ວເຮົາຊິພາກັນໄປຫາເກັບເຫັດ ຫາເກັບຜັກມາຊຸບເນາະ. ທີມງານຊ່າງເວົ້າວ່າບໍ່ໄຫວແລ້ວ ກິນແຕ່ຊີ້ນແຕ່ຫຍັງ. ຮຽບຮ້ອຍເນາະຊ່າງສຽງ? ຍັງ. ຍັງຕົວນີ້ບໍ່? ທາງນັ້ນແລ້ວລະ. ແລ້ວລະ. ໂອເຄແລ້ວພີ່ນ້ອງ ກໍ່ຕັນຮຽບຮ້ອຍ. ຍຸງບໍ່ໃຫ້ເຂົ້ານະ. ຍຸງບໍ່ໃຫ້ເຂົ້າ ມີແຕ່ຂັງໄວ້ເນາະ ຂັງຍຸງໄວ້. ຂັງຍຸງໄວ້ເລີຍ. ຂັງຍຸງໄວ້ບໍ່ໃຫ້ອອກ. ນີ້ປະມານນີ້ພີ່ນ້ອງ ຖືວ່າສຳເລັດເສັດສິ້ນ. ມີແຕ່ມື້ອື່ນວາງໂປຣແກຣມໃໝ່. ຂັ້ນຕອນຕໍ່ໄປກໍຄືໂບກຄືຊາບນັ້ນແຫຼະ. ຕົວນີ້ຖ້າປູນເຫຼືອເຮົາເທເນາະ ເທລາດທາງໜ້າເລີຍພີ່ນ້ອງ ໃຫ້ນ້ອງນຸ່ງເພິ່ນສຳເລັດເລີຍ. ອ້າວ ນີ້ແຫຼະກະຕ່າ ກະຕ່າແມ່ນິຕາ ອັນນີ້ມາບໍລິການທີມງານຊ່າງກັບນ້ອງແກ້ວຕາມື້ນີ້ເນາະ. ແກ້ວຕາ ມື້ນີ້ຊິພາຈ້ອຍໄປໃສມື້ນີ້? ເອົາຂຶ້ນຕັ້ງເທິງ ພາໄປໃສມື້ນີ້? ຮະ? ໄປເອົາຫວາຍ. ໄປເອົາຫວາຍ. ໂດຍ ດຽວຊິພາໄປຮ້ອງເພງ. ບໍ່ໄດ້ຮ້ອງເພງດົນແລ້ວເດ້ເນາະ. ລັດຜົມ. ມັນເຫ່ຍ ຈັກຜູ້ໃດເຮັດເຫ່ຍ. ສີທາ ດຽວເພິ່ນເກັບໃໝ່ດອກ ລະອຽດ ຈົບງາມ. ໄປ ນຳພາ. ມື້ນີ້ເອົາຄັກໆເລີຍເນາະມື້ນີ້ເນາະ. ຫາຜັກໝີ່ຊີຊໍ່ ຕົວໃດກິນໄດ້ເຮົາເອົາຈັດໄປເລີຍມື້ນີ້. ອີຫຍັງນະ ໂທລະສັບແມ່ນບໍ່? ເອົ້າ ໂອເຄທ່ານຜູ້ຊົມເນາະ ແລ້ວເຮົາກໍຊິໄດ້ເດີນທາງພາກັນໄປຫາຜັກໝີ່ຊີຊໍອີກ ປ່ຽນບັນຍາກາດ ຫຼັງຈາກທີ່ອັບເດດບ້ານ ກໍຖືວ່າຊິເອົານັ້ນນີ້ ກະເປົາຢູ່ໃນລົດທາງດ້ານໜ້າ ຊິເອົາໃສ່ໂທລະສັບ ເພາະວ່າບໍ່ຕຸກໃສ່ໂສ້ງຂາສັ້ນມື້ນີ້ເນາະ ໃສ່ໂສ້ງຂາສັ້ນໄປໃຫ້ຍຸງກິນ ພຸ້ນຢູ່ໃນທາງໜ້າແຫຼະ. ໂອເຄ ອ້າວ ຖ້າເຮົາໄປມື້ນີ້ ຖ້າເຮົາຊິໄດ້ຫຍັງແດ່ມາກິນມື້ນີ້ ມາລຸ້ນນຳກັນເນາະ. ໂດຍ ຍັງມາລຸ້ນນຳກັນເດີ FC ມາລຸ້ນນຳກັນ FC ເອີຍ. ຕ້ອງໄດ້ແນ່ນອນບໍ່? ມື້ນີ້ເອົາຊ່າງອຸ້ມໄປນຳກັນຄືເກົ່າເດ້ ມື້ນີ້ເດ້. ຊ່າງອຸ້ມຂຶ້ນຕົ້ນ ອາໄສຄຸມໄຟ ຕົ້ນໄຟເກົ່າບໍ່? ໂດຍ. ໝາກໄຟນີ້ຖືວ່າຖ້າທີມງານຊ່າງອຸ້ມເພື່ອສ້າງເຮືອນນີ້ແລ້ວ ແລ້ວມັນຖືວ່າໝົດ ໝົດເລີຍແຫຼະພີ່ນ້ອງເນາະ. ເອົ້າ ໂອເຄ ຈັ່ງໃດໄປລຸ້ນນຳກັນວ່າຖ້າເຮົາຊິໄດ້ຫຍັງແດ່ໃນ EP ຕໍ່ໄປ. ສຳລັບ EP ນີ້ ເຮົາຂໍລາທ່ານຜູ້ຊົມກ່ອນ. ເອົາ ສະບາຍດີ ສະບາຍດີ ບາຍ ບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ.